ນີ້ເດີທຸກຄົນ ຊີ້ນທີ່ປີ້ງມາເນາະ ຊີ້ນທີ່ເພິ່ນປີ້ງມາເນາະ ຍັງຫຼາຍເນາະ. ທອດໝູສາມຊັ້ນເນາະ ເຮົາຈະບໍ່ເຮັດແຫ້ງຫຼາຍ ຈັກໜ່ອຍເຮົາຊິໄປທອດເປັນຂຽດ. ຊຸບຜັກຫົງສາ ຊ່າງຝີມືດີ. ເອົາ ຕານະ ສູດເດັດ ສູດເດັດ. ເຂົາວ່າ ເອົາມາອາບໃຫ້ພະ ນີ້ໃນຫ້ອງນີ້. ອັນນັ້ນແມ່ນຊາວບ້ານ ແຕ່ລະບ້ານທົ່ວເມືອງຫົງສາມາຫົດມາສົງ ມາລວມກັນຕອນເວລາ 12 ໂມງເຄິ່ງ. ອໍ ແຕ່ວ່ານ້ຳທີ່ເປັນ ພໍ່ໄປເອົາເຮືອ ໄປເອົາມາແລ້ວ. ວ່າໂຕນີ້ນີ້ຈະເປັນຊິມນ້ອຍເນາະ ຊິມນ້ອຍຂອງເມືອງຫົງສາ ຄືຊິມໂຕນີ້ນີ້ ມື້ນີ້ນີ້ເພິ່ນອະນຸຍາດໃຫ້ຜູ້ຍິງຂຶ້ນໄດ້ ຊິມໂຕນີ້ ແຕ່ວ່າຊິມໃຫຍ່ແມ່ນຫ້າມເດັດຂາດເລີຍ. ເພິ່ນຕັ້ງຫຍອກນ້ອງກັບອ້າຍ ເພິ່ນຮູ້ຈັກກັນ. ສະບາຍດີທຸກຄົນ ມື້ນີ້ມາພົບກັບຊັນນີໃນຊ່ອງຊັນນີແຊນແນວເນາະ. ມື້ນີ້ມາເຮັດວຽກ ມາແຕ່ງກິນເນາະ ສ່ວນວ່າຈຸໂຕຍ ແລ້ວກະເອື້ອຍວັນ ອູ່ ແລ້ວກະສາວຕີແມ່ນໄປວັດພຸ້ນເນາະ. ຊັນນີແຕ່ງກິນ ມື້ນີ້ຊັນນີບໍ່ໄດ້ໄປໃສ່ບາດເນາະ ມີແຕ່ໄປຕິດຕາມນຳກັນເລີຍທຸກຄົນ ວ່າເຮົາເຮັດຫຍັງກິນແດ່ມື້ນີ້. ປີ້ງໝູ ປີ້ງເຄື່ອງໃນໝູເນາະ ໂຕນີ້ຊັນນີຈະເປັນຄົນເອືອບເນາະ ເຮົາຈະເອົາກິນແດ່ ແລ້ວກະເຮົາຈະເອົາໄປເພນຢູ່ວັດພ້ອມ. ສ່ວນນ້າສາວກໍຈະມາກຽມຜັກເນາະ ກຽມລ້າງຜັກໄປຊຸບໄປລວກເນາະ. ໝູໂຕທີ່ເຮົາທອດໄວ້ເນາະ ເຮົາຈະມາທອດໃຫ້ມັນກອບແບບນີ້ເນາະ ໃຫ້ມັນເປັນຂຽບໝູເນາະ. ໜ້າຕາມັນອອກມາ ມັນກໍຈະເປັນກອບໆເນາະທຸກຄົນເນາະ. ແຕ່ຕອນບໍ່ກອບ ຊັນນີກໍກິນໄປແລ້ວເນາະທຸກຄົນເນາະ ຊັນນີບາຍເຂົ້າ. ສ່ວນນີ້ກໍຄືຜັກທີ່ນ້າສາວລ້າງເນາະ ຫຼັງຈາກແລ້ວແລ້ວກໍຈະເປັນແບບນີ້ເນາະ ໜ້າຕາກໍຈະເປັນແບບນີ້ເລີຍ. ແລະເຮົາກໍພາກັນມາທອດໝູທີ່ເຫຼືອເນາະ ເພື່ອຈະໃຫ້ແຂກເພິ່ນກິນເນາະ ຕອນສວຍ ຫຼັງຈາກທີ່ໃສ່ບາດມາເນາະ ເຮົາກໍຈະມາກຽມຊ່ວຍກັນຫຼາຍໆຢ່າງ. ໂຕນີ້ຈະເປັນຕົ້ມຊຸບໝູເນາະ ເປື່ອຍໆ ຕຳຂີງດິບ ໝາກເຜັດໃສ່. ນີ້ເດີທຸກຄົນ ຊີ້ນທີ່ປີ້ງມາເນາະ ຊີ້ນທີ່ເພິ່ນປີ້ງມາເນາະ ຍັງຫຼາຍເນາະ ຊິຈືນ ຊິຊອຍໃຫ້ເຂົາເຈົ້າກິນກ່ອນ. ຊຸບຜັກຫົງສາ ຊ່າງຝີມືດີ. ເອົາ ຕານະ ສູດເດັດ ສູດເດັດ. ເຂົາວ່າບໍ່ເຫັນຮຸ່ງ ເຂົາພາກມາກ່ອນວ່າຊັ້ນເດ ຈັກອັນໄປມົນຟ້າມົນພູ ມັນຈະແມ່ນອັນນີ້ນະ ຕ້ອງຕອນອັນນີ້ ບໍ່ແມ່ນ. ກະດາດພຸ້ນເນາະ ປ້າໄປເຫ່ຍຊິເດີ ບໍ່ໄດ້ເດີ ປ້າໄປເຫ່ຍຢູ່ວຽງພຸ້ນ. ບໍ່ ຢູ່ວັດ ຢູ່ວັດແຫຼະ ຂອງແມ່ຄຳຕິ. ໄດ້ລະ ເຂົາແຊບພຸ້ນນະ ເຂົາຍັງເອົາ. ສະບາຍດີເດີ ກິນເຂົ້າແລ້ວແລ້ວເນາະ ເຮົາກໍມາວັດເນາະ ເຮົາເປັນເຈົ້າສັດທາ ເຮົາຈະມາກຽມຫົດສົງພະ. ກ່ອນທີ່ຈະຫົດສົງເນາະ ເຮົາກໍຈະມີການມາອ່ານ ມາມອບເຄື່ອງທານ ວ່າເຮົາທານຫາໃຜ ສັດທາໃດເປັນຄົນເຮັດເນາະ. ຄູບາເພິ່ນຈະມາອ່ານເນາະ ວ່າມີຈັກກອງ ຈັກກອງເນາະ ກອງນີ້ມອບໃຫ້ໃຜ ກອງນີ້ທານຫາໃຜ ແບບນີ້ເນາະ. ເຊິ່ງຍາດຕິພີ່ນ້ອງຊັນນີເນາະ ກໍຈະມານົບມາໄຫວ້ເນາະ. ຄູບາເພິ່ນກໍຈະອ່ານໄປເລື້ອຍໆເນາະ ເພິ່ນຈະເທດໄປນຳເນາະ. ຫຼັງຈາກນັ້ນເຮົາກະຮັບພອນເນາະ ເຮົາເຮັດອີ່ຫຍັງແລ້ວຕ່າງໆແລ້ວ ກະຄືວ່າກຽມໄປຫົດສົງພະເນາະ. ບັນຍາກາດບໍລິເວນວັດເນາະ ເອື້ອຍວັນເພິ່ນກໍມາຖາມນ້າບ່າວເນາະ ວ່າຄວາມເປັນໄປເປັນມາເປັນແບບໃດ ແລ້ວເພິ່ນຊິເຮັດຈັ່ງໃດຕໍ່ເນາະ. ນ້າບ່າວເພິ່ນກໍຕອບຕາມຄວາມເຂົ້າໃຈຂອງເພິ່ນຫັ້ນແຫຼະເນາະ. ເຮັດເປັນປີ 2023 ທຸກຄົນ. ໂຕນີ້ເພິ່ນຈະເອົາເຄື່ອງທານເຂົ້າສິມເດີທຸກຄົນ ລະເພິ່ນຈະໃຫ້ເຈົ້າສັດທານີ້ຂຶ້ນມານະ ບໍ່ແນ່ໃຈວ່າຊິໃຫ້ຜູ້ຍິງ ຫຼືວ່າຜູ້ຊາຍ ຫຼືວ່າຂຶ້ນໄປທັງເບິດເນາະ. ວ່າໂຕນີ້ນີ້ຈະເປັນຊິມນ້ອຍເນາະ ຊິມນ້ອຍຂອງເມືອງຫົງສາ ຄືຊິມໂຕນີ້ນີ້ ມື້ນີ້ນີ້ເພິ່ນອະນຸຍາດໃຫ້ຜູ້ຍິງຂຶ້ນໄດ້ ຊິມໂຕນີ້ ແຕ່ວ່າຊິມໃຫຍ່ແມ່ນຫ້າມເດັດຂາດເລີຍ. ເອົາເຄື່ອງທານເຄື່ອງຫຍັງມາ ແລ້ວກໍເພິ່ນຈະສວດໃຫ້ຢູ່ຊິມນີ້ ພິ່ນກໍຈະສວດ ແລ້ວກໍໃຫ້ເຈົ້າສັດທາເຮົານັ່ງຢູ່ນອກ ນົບ ຍົກມືນົບນຳ. ຈັກໜ້ອຍຊິໄປເອີ້ນເຂົາເຈົ້າກ່ອນ ໄປເອີ້ນແລ້ວເຮົາກໍມານັ່ງ ແລ້ວເພິ່ນກໍຈະສວດ ແລ້ວເຮົາກໍຮັບພອນ. ຖ່າຍຊື່ໆ ກະກຽມທຸກຢ່າງແລ້ວແລ້ວເນາະ ກໍຄືມາແຈກນ້ຳ ຫຼືວ່າໂຕນີ້ເນາະ ຊັນນີທານນ້ຳ ຈະທານກັບແມ່ ແລ້ວກະຫຼານສາວເນາະ ຈະເປັນຄົນອອກກັນເນາະ ມາໃຫ້ເດັກນ້ອຍ ເຊິ່ງວ່າເດັກນ້ອຍເພິ່ນແລ່ນຫຼິ້ນ ເພິ່ນຈະມັກຫຼາຍເນາະ ກ່ຽວກັບນ້ຳເຢັນໆເນາະ ເປັນເປັບຊີ ມິລິນດາ ອີ່ຫຍັງຕ່າງໆເນາະ ຖືວ່າໄດ້ຂາຍດີຫຼາຍທຸກຄົນ ຢູ່ລາວເພິ່ນຈະບອກວ່າຂາຍເນາະ ເວລາເຮົາແຈກເນາະ. ເພາະວ່າໄດ້ຂາຍດີ ເບິ່ງຈາກພາບແລ້ວເນາະ ບາງຄົນກໍສາມສີ່ຈອກທຸກຄົນ ທ່ຽວມາເອົາ ໃສ່ນຳກໍບໍ່ທັນ. ເພາະວ່າອາກາດຢູ່ແຖວນີ້ເນາະ ມັນຮ້ອນຫຼາຍເນາະ ມັນໃຜກໍຢາກກິນນ້ຳເຢັນເດ້ ແຕ່ລະຄົນ ບາງຄົນກໍສອງຈອກ ສາມຈອກ. ໂຕໂຍຍເນາະ ເພິ່ນກໍໄປເອົານ້ຳມາກັບເອື້ອຍວັນເນາະ ເພິ່ນຈະຕ່າງນ້ຳມາຫົດ. ໂຕນີ້ເນາະ ເພິ່ນຈະສົງພະເນາະ ເພິ່ນຈະໃຫ້ສັດທານີ້ໄປຫົດສົງກ່ອນເດີທຸກຄົນ ກໍຄືເຮົາເປັນເຈົ້າສັດທາເນາະ ເຮົາຈະໃຫ້ພໍ່ອອກແມ່ອອກຂາວນີ້ສົງກ່ອນ ແລ້ວກະເປັນຜູ້ຫຼັກຜູ້ໃຫຍ່ ກໍຄືພໍ່ແມ່ເນາະ ຜູ້ທີ່ເປັນເຈົ້າສັດທາເນາະ ຫຼັງຈາກນັ້ນລູກຫຼານ ຜູ້ທີ່ເປັນເຈົ້າສັດທາຈະໄດ້ສົງເນາະ ຫຼັງຈາກນັ້ນຄືເປັນຊາວບ້ານທົ່ວໄປເນາະ ໄດ້ສົງ. ໂຕນີ້ເປັນພາບບັນຍາກາດເນາະ ຄົນມາຫົດສົງພະເນາະ ໝົດບ້ານແມ່ນຈະມາວັດນີ້ເລີຍເນາະ ວັດ ກໍຄືເປັນວັດບ້ານສີມຸງຄຸນເນາະ ເພິ່ນ ໂຕນີ້ທຸກຄົນ ເພິ່ນຊິໃຫ້ຄູບາທີ່ຫົດສົງແລ້ວເນາະ ມາເນາະ ມານອນ ໃຫ້ຄົນນອນນີ້ເນາະ ແລ້ວກໍໃຫ້ຄູບາເພິ່ນຢຽບເນາະ. ໂຕນີ້ເນາະ ເພິ່ນກຳລັງຊິອອກມາແລ້ວເນາະ ລະແບບປະຊາຊົນທັງຫຼາຍເນາະ ເພິ່ນກໍຈະມານອນໃຫ້ຄູບາເນາະ ມານອນໃຫ້ຄູບາຢຽບ. ຜິດຄິວທຸກຄົນ. ດຽວກຳລັງຊິອອກມາແລ້ວທຸກຄົນ. ດຽວຊັນນີຖ່າຍໃຫ້ເບິ່ງເນາະ ເພາະວ່າບາງຄົນເພິ່ນກໍຈະກຽມພາບຽງ ກຽມອີ່ຫຍັງມາ ເພື່ອໃຫ້ຄູບາເພິ່ນຢຽບເນາະ ເພື່ອຊິເປັນສິລິມຸງຄຸນແກ່ຕົນເອງ. ໂຕນີ້ປີໜຶ່ງຈະມີເທື່ອໜຶ່ງເດີທຸກຄົນ. ໂຕນີ້ແມ່ເນາະ ແມ່ຊັນນີເນາະ ເລີຍເອົາທາງນັ້ນກໍໄດ້. ນັ່ງເດີທຸກຄົນ. ໄດ້ອອກມາແລ້ວຕ້ອມ. ເພິ່ນອອກມາແລ້ວທຸກຄົນ. ໄດ້ເນາະ. ໄດ້ຢຽບຕຳກັບອ້າຍລະ. ເດ ຕົວນີ້ກໍເປັນຜ້າຂອງຊັນນີກັບແມ່ເນາະ ຂອງແມ່ຂອງຊັນນີເດ ໃຫ້ເພິ່ນຢຽບເນາະ ເປັນສິລິມົງຄົນ. ຢຽບເດ ຢຽບແລ້ວ. ເພິ່ນຕັ້ງຢອກຕ້ອງກັບອ້າຍເລີຍ ເພິ່ນຮູ້ຈັກກັນ. ຫຼັງຈາກທີ່ເທດແລ້ວແລ້ວເນາະ ເປັນການປິດພິທີການລຽບຮ້ອຍແລ້ວເນາະ ເຮົາກໍຈະມາສົ່ງເຄື່ອງທານ ຫຼືວ່າເພິ່ນຈະເທດສົ່ງມອບເຄື່ອງທານໃຫ້ເນາະ ຖືວ່າທຸກຢ່າງໃຫ້ມັນຈົບເນາະ ເພິ່ນຈະບອກວ່າ ເພິ່ນຈະຂຶ້ນເນາະ ຕົວນີ້ແມ່ນເຄື່ອງທານຂອງໃຜຂອງໃຜເນາະ ຄູບາ ຫຼືວ່າພະອາຈານໃຫຍ່ເພິ່ນຈະຂຶ້ນເນາະ ໃນເຄື່ອງທານຂອງເຮົາ ແລ້ວກະເພິ່ນຈະເທດໃຫ້ອີກເທື່ອໜຶ່ງ. ປ້າເກັ່ງກະເສັດ. ເອົາ ນີ້ອອກນີ້ນະ ກາກັນຮົ່ມໄປທະ ຢ້ານດຳ. ບໍ່ເຫັນ. ແມ່ນລະ. ໂອ້ຍ ນີ້. ໄດ້ບຸນໄດ໋ ແມ່ນຜູ້ໃດມາເຮັດອັນນີ້ ຜູ້ໃດມາໝາງ ຜູ້ໃດມາປຸກເອີຍ. ຫຼັງຈາກແລ້ວ ແລ້ວເຮົາກໍມາມ້າງເນາະ ເພາະວ່າຕອນເຊົ້ານີ້ມາເຮັດເນາະ ຊັນນີບໍ່ໄດ້ມາຖ່າຍ ເພາະວ່າຊັນນີແຕ່ງກິນເນາະ ຕອນເຊົ້ານີ້ ເຮັດແລ້ວ ແລ້ວເຮົາກໍໄດ້ມ້າງ ເພາະວ່າເຂົາເຈົ້າຈະໃຫ້ຄົນທີ່ເປັນສັດທາເນາະ ສັດທາກໍຄືຄ້າຍໆຄືເຈົ້າພາບຫັ້ນແຫຼະທຸກຄົນ ເຈົ້າພາບໃນການຈັດງານນີ້ເນາະ ກໍຄືຈະເປັນງານບຸນບ້ານແດ່ ແລ້ວກໍເຮົາກໍເຮັດກິນທານ. ໂຕນີ້ຄືຜ້າທີ່ທາງວັດຢາກໄດ້ເນາະ ເຊິ່ງນ້າສາວຊິສັ່ງຕັດໃຫ້ໃໝ່ເນາະ ເພາະວ່າໂຕເກົ່ານີ້ມັນເກົ່າຫຼາຍແລ້ວ. ແມ່ເປີດມາຮັບຫັ້ນ. ຫຼັງຈາກທີ່ແລ້ວແລ້ວເນາະ ເຮົາກໍຈະມາປັກທຸງເນາະ ທຸງໂຕນີ້ແມ່ນຈະເປັນສັດທາຂອງເຮົາເອງ. ໃຫ້ໝາຍນີ້ເຈົ້າພາບເຈົ້າລາ ຄວາມໝາຍນີ້ນະ ເວລາຕົກມັນຫົກ ມັນກໍເຮົາຈະຈອງອັນນີ້ອອກ ຈອງຂຶ້ນຈາກນະລົກ. ສົມມຸດເຮົາຕົກນອນຫົກນອນກ່ອນນີ້ ເຮົາໄປຈອງໂຕນີ້ອອກ. ຄວາມໝາຍດີຢູ່ຄັນຊັ້ນເນາະ. ສຳລັບການເຮັດບຸນມື້ນີ້ກໍຄືວ່າຈົບເທົ່ານີ້ເນາະ ເຈີກັນໃໝ່ຄລິບໜ້າກັບການຈູດບັ້ງໄຟດອກເນາະທຸກຄົນ. ສຳລັບຄລິບນີ້ ຊັນນີຂໍໂຕລາໄປກ່ອນ ບາຍບາຍ ສະບາຍດີ.